ສະບາຍດີທຸກຄົນ, ມາພົບກັບຂ້ອຍອີກແລ້ວເນາະ. ມື້ນີ້ເຮົາຈະມາຮຽນພາສາຫວຽດຂັ້ນພື້ນຖານເນາະ, ຂັ້ນເລີ່ມຕົ້ນເລີຍເນາະ, ເລີ່ມຕົ້ນຈາກສູນເນາະ. ຄຳວ່າສະບາຍດີ, ສະບາຍດີ ໃນພາສາຫວຽດຈະເວົ້າວ່າ ຊິນຈາວ, ຊິນຈາວ. ຂອບໃຈ, ຂອບໃຈ. ກາມເອີນ, ກາມເອີນ. ຂໍໂທດ, ຂໍໂທດ. ຊິນໂລຍ, ຊິນໂລຍ. ສະບາຍດີອ້າຍ, ຈາວແອງ. ສະບາຍດີອ້າຍ, ຈາວແອງ. ສະບາຍດີນ້ອງ, ຈາວແອມ. ສະບາຍດີນ້ອງ, ຈາວແອມ. ສະບາຍດີເອື້ອຍ, ຈາວຈິ. ສະບາຍດີເອື້ອຍ, ຈາວຈິ. ຂ້ອຍມີຊື່ວ່າ ທ້າວເພັດສະໝອນ. ໂຕຍເຕັນລາເພັດສະໝອນ. ຂ້ອຍມີຊື່ວ່າ ທ້າວເພັດສະໝອນ. ໂຕຍເຕັນລາເພັດສະໝອນ. ປີນີ້ຂ້ອຍອາຍຸ 20 ປີ. ນຳໄນໂຕຍ 20 ຕວຍ. ປີນີ້ຂ້ອຍອາຍຸ 20 ປີ. ນຳໄນໂຕຍ 20 ຕວຍ. ຂ້ອຍເປັນນັກສຶກສາ. ຂ້ອຍເປັນນັກສຶກສາ. ໂຕຍລາຊິງວຽນ. ໂຕຍລາຊິງວຽນ. ຂ້ອຍກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ. ຂ້ອຍກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ. ໂຕຍດັງຮອບ ໄຕເຈືອງໄດຮອບກວກຊາ. ໂຕຍດັງຮອບ ໄຕເຈືອງໄດຮອບກວກຊາ. ຄອບຄົວຂອງຂ້ອຍມີທັງໝົດສີ່ຄົນ. ຄອບຄົວຂອງຂ້ອຍມີທັງໝົດສີ່ຄົນ. ຊາດິງກົວໂຕຍກໍໂບນເງືອຍ. ຊາດິງກົວໂຕຍກໍໂບນເງືອຍ. ມີພໍ່ຂ້ອຍ, ແມ່ຂ້ອຍ ແລະ ຂ້ອຍ ແລ້ວກະນ້ອງສາວ. ມີພໍ່ຂ້ອຍ, ແມ່ຂ້ອຍ ແລະ ຂ້ອຍ ແລະກະນ້ອງສາວເນາະ. ໂບໂຕຍ, ແມະໂຕຍ, ໂຕຍວາແອມກາຍ, ແອມກາຍ ນ້ອງສາວ, ແອມກາຍ ນ້ອງສາວ, ແອມຈາຍ ນ້ອງຊາຍ, ແອງຈາຍ ອ້າຍເນາະ, ຈິ ເອື້ອຍ. ອັນນີ້ກະຈະເປັນພາສາຫວຽດຂັ້ນພື້ນຖານເນາະ, ເລີ່ມຕົ້ນຈາກການທັກທາຍສະບາຍດີເນາະ, ການແນະນຳຕົວເອງ.